ອັບເດດລ່າສຸດທ່ານຜູ້ຊົມ, ນັບຕັ້ງແຕ່ວັນທີ 1 ມົກກະລາຄົມ ຫາວັນທີ 8 ມີນາ ກໍປະມານ 2 ເດືອນຕົ້ນໆ, 2 ເດືອນກັບ 1 ອາທິດເທົ່ານັ້ນ, ນັກທ່ອງທ່ຽວຕ່າງຊາດເດີນທາງເຂົ້າມາທ່ຽວໄທ 7 ລ້ານຄົນ. ນັ້ນແຫຼະ, ຟັງບໍ່ຜິດ, ຢ້ຳວ່າສະເພາະແຕ່ນັກທ່ອງທ່ຽວຕ່າງຊາດທີ່ວ່າເດີນທາງເຂົ້າມາທ່ຽວປະເທດໄທທະລຸ 7 ລ້ານຄົນ, ທ່ານຜູ້ຊົມ. ເປັນຕົວເລກທີ່ປົກກະຕິເບສິກສຳລັບປະເທດໄທ ທີ່ວ່າໃນແຕ່ລະປີເນາະ ນັກທ່ອງທ່ຽວເຂົ້າມາທ່ຽວ 30 ກວ່າລ້ານ, 40 ລ້ານຄົນ, ເດືອນໜຶ່ງ 3 ກວ່າລ້ານຄົນ, 4 ລ້ານຄົນໃນຊ່ວງພີກໆເນາະ. ເຊິ່ງຄົນໄທອາດຈະເບິ່ງວ່າມັນເປັນເລື່ອງທີ່ປົກກະຕິທຳມະດາ ແລ້ວກໍເປັນເລື່ອງທີ່ເຮົາເຄີຍຊິນກັນມາລະ. ແຕ່ວ່າສຳລັບຕົວເລກສະຖິຕິທີ່ເຮົາຈະໄປປຽບທຽບກັບບັນດາປະເທດຕ່າງໆນະ ກໍຄືມັນເໜືອຊັ້ນ ແລ້ວກໍເປັນຕົວເລກທີ່ວ່າມະຫັດສະຈັນຫຼາຍ. ສະເພາະແຕ່ 2 ເດືອນກັບ 1 ອາທິດ ຕ່າງຊາດເຂົ້າມາທ່ຽວໄທທະລຸ 7 ລ້ານຄົນ. ເຮົາລອງຄິດພາບເບິ່ງວ່າປະເທດທີ່ໃນອາຊຽນເນາະ ການທ່ອງທ່ຽວທີ່ວ່າອາດຈະບໍ່ໄດ້ຫວືຫວາຫຍັງຫຼາຍ ຢ່າງເຊັ່ນວ່າ ກຳປູເຈຍ, ພະມ້າ ຫຼືວ່າ ສປປ ລາວ ຫຼືແມ້ແຕ່ຟີລິບປິນແມ່ນບໍ່? ອາດຈະໃຊ້ເວລາທັງປີທີ່ຈະຕ່າງຊາດເຂົ້າມາທ່ຽວ 7 ລ້ານຄົນ, ທ່ານຜູ້ຊົມ. ແຕ່ວ່າສຳລັບໄທນີ້ກໍຄືພຽງແຕ່ 2 ເດືອນກັບ 1 ອາທິດເທົ່ານັ້ນ ທະລຸໄປແລ້ວ 7 ລ້ານຄົນ. ກໍເປັນຕົວເລກທີ່ມັນ Amazing ມະຫັດສະຈັນ ແລ້ວກໍໜ້າເຫຼືອເຊື່ອ. ເຖິງວ່າປັດຈຸບັນນີ້ກໍມີເຫດການຕ່າງໆທີ່ວ່າກະທົບທົ່ວໂລກເນາະ, ລວມເຖິງເລື່ອງຂອງເສດຖະກິດ ແລ້ວກໍການທ່ອງທ່ຽວ, ທ່ານຜູ້ຊົມ, ກໍຄືເຫດການຄວາມບໍ່ສະຫງົບນັ້ນແຫຼະ ທີ່ມີການສົງຄາມກັນ ດັ່ງທີ່ເຮົາໄດ້ຮູ້ເຫັນປັດຈຸບັນເນາະ. ແຕ່ກ່ອນອື່ນໝົດກໍຕ້ອງທັກທາຍສະບາຍດີທ່ານຜູ້ຊົມ. ນີ້ຄືເລື່ອງລາວທີ່ເຮົາຈະມາພູດຄຸຍກັນໃນ EP ນີ້ ກໍຄືການອັບເດດ ແລ້ວກໍພູດຄຸຍກັນກ່ຽວກັບຕ່າງຊາດທີ່ເຂົ້າມາທ່ຽວປະເທດໄທ ໄລຍະເວລາພຽງແຕ່ 2 ເດືອນກັບ 1 ອາທິດ, ທ່ານຜູ້ຊົມ. ກໍຕ້ອງຂໍອະນຸຍາດພາບປະກອບວິດີໂອຈາກຊ່ອງບ່າວຜູ້ໄທຂາເລາະ. ນີ້ເປັນສະຖານະການລ່າສຸດເນາະ ທີ່ເພິ່ງຈະຖ່າຍໃນຊ່ວງ 2-3 ວັນທີ່ຜ່ານມາ. ເຊິ່ງກໍນັກທ່ອງທ່ຽວກໍໜາແໜ້ນ, ທ່ານຜູ້ຊົມ, ຄັບຄັ່ງເນາະ ຢູ່ທີ່ສະໜາມບິນສຸວັນນະພູມນີ້. ບໍ່ວ່າຈະເປັນແບັກແພັກເກີ ມາແບບຄອບຄົວ ມາແບບຫຼາກຫຼາຍ ທັງເອເຊຍ ແລ້ວກໍທັງຢູໂຣບ, ທ່ານຜູ້ຊົມ, ໜາແໜ້ນຫຼາຍ. ກໍເປັນພາບທີ່ເຮົາເຄີຍຊິນມາແລ້ວ ສຳລັບສະໜາມບິນສຸວັນນະພູມ ທີ່ວ່າຜູ້ຄົນແອອັດ ແລ້ວກໍໜາແໜ້ນຫຼາຍ. ເຊິ່ງແມັກກໍ ເຮົາຕ້ອງພູດຄຸຍກັນ, ທ່ານຜູ້ຊົມ, ສະບາຍໆເນາະ. ຈະພະຍາຍາມບໍ່ໃຫ້ຕັດຄລິບ, ພູດຄຸຍກັນແບບຍາວໆໄປເລີຍ, ສະບາຍໆ ຕາມສະໄຕຂອງທອກທາມເຮົາ, ຄອບຄົວຂອງທອກທາມເຮົາ. ຈະພູດຄຸຍແບບຄ້າຍໆວ່າໄລຟ໌ສົດນະ, ທ່ານຜູ້ຊົມເນາະ, ບໍ່ຕ້ອງຕັດຄລິບຫັ້ນນະ. ດຽວເຮົາມາເບິ່ງພາບລວມກັນກ່ອນ, ທ່ານຜູ້ຊົມ, ພາບລວມຂອງການທ່ອງທ່ຽວ ນັບຕັ້ງແຕ່ຊ່ວງວັນທີ 1 ມົກກະລາຄົມ ຫາວັນທີ 8 ມີນາຄົມ ກໍ 2 ເດືອນກັບ 1 ອາທິດ ດັ່ງທີ່ແມັກໄດ້ເວົ້າໄປເນາະ. ລາຍງານຈາກການທ່ອງທ່ຽວແຫ່ງປະເທດໄທ ຫຼືວ່າ ທທທ ທ່ອງທ່ຽວແຫ່ງປະເທດໄທເນາະ, ພົບວ່າຕ່າງຊາດນັ້ນເຂົ້າມາທ່ຽວໄທ 7,240,000 ກວ່າຄົນ, ທ່ານຜູ້ຊົມ. ຕົວເລກນີ້ກໍຄືມະຫັດສະຈັນຫຼາຍ, ໜ້າທຶ່ງສຸດໆ. ແຕ່ວ່າຖ້າທຽບກັບຊ່ວງດຽວກັນຈາກປີກ່ອນ ລົດລົງເລັກນ້ອຍເນາະ, ກໍເຮົາຈະວ່າເລັກນ້ອຍມັນກໍບໍ່ນ້ອຍແຫຼະ, ແຕ່ວ່າມັນກໍເປັນຕົວເລກທີ່ມັນຮັບໄດ້ ແລ້ວກໍເມກເຊັນກັບສະຖານະການໂລກປັດຈຸບັນ, ກໍຄືລົດລົງ 4.35% ເມື່ອທຽບກັບຊ່ວງດຽວກັນຂອງປີທີ່ຜ່ານມາ, ກໍຖືວ່າເປັນຕົວເລກທີ່ມັນໂອເຄ. ແຕ່ຖ້າທຽບກັບປະເທດອື່ນ ດັ່ງທີ່ແມັກໄດ້ຍົກຕົວຢ່າງໄປ ກໍຄືແນ່ນອນແຫຼະ ມັນມະຫາສານຢູ່ແລ້ວ 7 ລ້ານກວ່າຄົນພາຍໃນ 2 ເດືອນນີ້ນະ. ແຕ່ຖ້າທຽບກັບໄທເອງເນາະ, ຖ້າທຽບກັບປີກ່ອນກໍລົດລົງ 4% ທ່ານຜູ້ຊົມ. ສຳລັບເລື່ອງຂອງລາຍໄດ້ກໍປະມານ 356,000 ລ້ານບາດ ນັ້ນແຫຼະ, 300,000 ກວ່າລ້ານບາດລະ ພຽງແຕ່ 2 ເດືອນ, ທ່ານຜູ້ຊົມ. 7 ລ້ານກວ່າຄົນ, 350,000 ກວ່າລ້ານບາດ, ສຸດໆ. Amazing Thailand ສົມຄຳລ່ຳລືເນາະ, ບໍ່ຕ້ອງໃຊ້ເວລາທັງປີ ກໍສາມາດສ້າງຕົວເລກ, ທຳຕົວເລກທີ່ວ່າມັນສຸດໆຂະໜາດນີ້ອອກມາໄດ້, ທ່ານຜູ້ຊົມ. ນີ້ຄືຫ້າຊາດທີ່ວ່າເຂົ້າມາທ່ຽວໄທຫຼາຍທີ່ສຸດ, ກໍເປັນຊາດທີ່ເຮົາຄຸ້ນເຄີຍກັນດີເນາະ, ກໍເປັນຊາດທີ່ຄາດການໄວ້ຢູ່ແລ້ວ. ໜຶ່ງເລີຍກໍຄືຈີນ ແນ່ນອນແຫຼະ, 1,100,000 ກວ່າຄົນ, ທ່ານຜູ້ຊົມ. ສອງເລີຍກໍຄືມາເລເຊຍ 680,000 ກວ່າຄົນ, ທ່ານຜູ້ຊົມ. ສາມກໍຄືຣັດເຊຍ 550,000 ກວ່າຄົນ. ສີ່ກໍຄືອິນເດຍ 460,000 ກວ່າຄົນ ແລ້ວກໍຫ້າກໍຄືເກົາຫຼີໃຕ້ທ່ານຜູ້ຊົມ 343,000 ກວ່າຄົນ. ນີ້ຄືຫ້ານັກທ່ອງທ່ຽວເນາະ ຫ້າຊາດທີ່ວ່າເຂົ້າມາທ່ຽວໄທຫຼາຍທີ່ສຸດໃນ 7 ລ້ານກວ່າຄົນ. ຈີນນີ້ກໍແນ່ນອນເນາະວ່າເຂົ້າມາທ່ຽວໃນອາຊຽນຫຼາຍ ບໍ່ວ່າຈະເປັນມາທ່ຽວລາວກໍເປັນອັນດັບທີໜຶ່ງ ແລ້ວກໍມາທ່ຽວໄທກໍອັນດັບທີໜຶ່ງເນາະ ເພາະວ່າການທ່ອງທ່ຽວຂອງຈີນນີ້ກໍເປັນມາແບບກຸ່ມທົວບໍ່ເນາະ ກໍຄືມາເປັນຈຳນວນຫຼາຍ. ມາເລເຊຍນີ້ໜ້າສົນໃຈທ່ານຜູ້ຊົມ ມາເລເຊຍທີ່ເຂົ້າມາທ່ຽວໄທ 680,000 ກວ່າຄົນນີ້ນະ ກໍຄືເປັນນັກທ່ອງທ່ຽວຂ້າງບ້ານເນາະ ເພາະວ່າຕິດກັບໄທເດ້ ແມ່ນບໍ່? ແລ້ວກໍໜ້າສົນໃຈກໍຄືມີກຳລັງຈ່າຍທີ່ວ່າປານກາງຫາຄ່ອນຂ້າງສູງສຳລັບນັກທ່ອງທ່ຽວຈາກມາເລເຊຍເນາະ ກໍຄືເຂົ້າງ່າຍອອກງ່າຍຄືກັບລາວໄປໄທນັ້ນແຫຼະ ແຕ່ວ່າປະຊາກອນມາເລເຊຍກໍຫຼາຍກວ່າ ສປປ ລາວ ແມ່ນບໍ່? ເຮັດໃຫ້ນັກທ່ອງທ່ຽວນັ້ນກໍໄປໄທຫຼາຍພໍສົມຄວນ ກໍຄືເປັນອັນດັບທີສອງເນາະ ແລ້ວກໍອາດຈະມີຄ່າໃຊ້ຈ່າຍ ຂໍອະໄພ ອາດຈະມີກຳລັງຈ່າຍປານກາງຫາສູງ ກໍຄືເປັນຕົວເລກທີ່ໜ້າສົນໃຈເລີຍແຫຼະ ສຳລັບມາເລເຊຍ. ຣັດເຊຍທີ່ວ່າເປັນອັນດັບທີສາມ ກໍຄືໃຊ້ຄຳວ່າໜີໜາວເນາະ ສຳລັບເພຈຕ່າງໆ ແລ້ວກໍນັກວິເຄາະຕ່າງໆຂອງໄທນະ ທີ່ໄດ້ເວົ້າກ່ຽວກັບມຸມມອງຂອງນັກທ່ອງທ່ຽວມາເລເຊຍມາທ່ຽວໄທ ກໍຄືໜີໜາວ ໜີລະດູໜາວມາທ່ອງທ່ຽວພັກຜ່ອນອາບແດດຢູ່ທີ່ຊາຍຫາດຂອງປະເທດໄທ ກໍເປັນນັກທ່ອງທ່ຽວໄລຍະຍາວເນາະທ່ານຜູ້ຊົມ ຈາກມາເລເຊຍ ຂໍອະໄພ ຈາກຣັດເຊຍ. ອິນເດຍເນາະ ອິນເດຍກໍເປັນ ໄດ້ຂ່າວວ່າເປັນກຸ່ມທີ່ມາໃຊ້ຈ່າຍທີ່ຄ່ອນຂ້າງສູງບໍ່ ພັກຢູ່ຣີສອດ ແລ້ວກໍໂຮງແຮມຫຼູສຳລັບອິນເດຍທ່ານຜູ້ຊົມ. ແລ້ວກໍເກົາຫຼີໃຕ້ເນາະ ກໍມາເປັນ ກຳລັງມາຕາມເທຣນສຳລັບນັກທ່ອງທ່ຽວເກົາຫຼີໃຕ້ທີ່ມາທ່ຽວໄທທ່ານຜູ້ຊົມ. ຕໍ່ມາກໍຄືຜົນກະທົບຈາກສະຖານະການຕາເວັນອອກກາງທ່ານຜູ້ຊົມ ກໍຄືສະຖານະການປັດຈຸບັນນີ້ແຫຼະ ກໍຄືມັນມີຄວາມບໍ່ສະຫງົບເນາະ. ນັກທ່ອງທ່ຽວໄລຍະໄກນັ້ນກໍຄືຊະລໍຕົວລົງປະມານ 13% ກໍຄືຈາກປະເທດເຫຼົ່ານັ້ນນັ້ນແຫຼະ ກໍຄືຈາກປະເທດທີ່ມັນມີ ອາດຈະໄດ້ຮັບຜົນກະທົບເນາະ ຈາກສະຖານະການປັດຈຸບັນນີ້ນະ ການທີ່ຈະມາທ່ຽວກໍອາດຈະມີການວາງແຜນ ຫຼືວ່າລະງັບໄປ ສະນັ້ນກໍມີການຊະລໍຕົວລົງປະມານ 13% ຈາກເຫດການດັ່ງກ່າວທ່ານຜູ້ຊົມ. ນັກທ່ອງທ່ຽວຈາກຢູໂຣບ ແລ້ວກໍຕາເວັນອອກກາງ ລົດລົງປະມານ 18% ຈາກແນວໂນ້ມປົກກະຕິ ກໍຄືຢູ່ໃນກຸ່ມທີ່ວ່າຊະລໍຕົວຫັ້ນແຫຼະ. ນັກທ່ອງທ່ຽວໄລຍະໃກ້ເນາະ ທີ່ວ່າອາດຈະວາງແຜນມາທ່ຽວຍາວໆນະ ກໍອາດຈະມີການແຄນເຊິນ ແລ້ວກໍຢຸດໄວ້ກ່ອນທ່ານຜູ້ຊົມ ກໍລົດລົງປະມານ 18% ຈາກແນວໂນ້ມປົກກະຕິ. ປະເທດທີ່ລົງຫຼາຍທີ່ສຸດໄດ້ແກ່ ເຢຍລະມັນ, ຣັດເຊຍ, ອັງກິດ, ຝຣັ່ງເສດ ແລ້ວກໍອິດສະຣາເອວເນາະ. ອິດສະຣາເອວນີ້ກໍແນ່ນອນວ່າ ປັດຈຸບັນນີ້ກໍເປັນຜູ້ຫຼິ້ນຫຼັກໆໂດຍຕົງເນາະ ກັບເຫດການປັດຈຸບັນ ດັ່ງທີ່ທ່ານຜູ້ຊົມອາດຈະຕິດຕາມຂ່າວ ແລ້ວກໍຮູ້ຈັກກັນດີຢູ່ແລ້ວສຳລັບອິດສະຣາເອວທ່ານຜູ້ຊົມ. ເຊັ່ນວ່າສະຖິຕິຂອງສັບດາລ່າສຸດ ວັນທີ 1 ຫາວັນທີ 8 ມີນາຄົມເນາະ ນັກທ່ອງທ່ຽວລວມ 616,000 ກວ່າຄົນທ່ານຜູ້ຊົມ ກໍເປັນຕົວເລກທີ່ວ່າມະຫາສານເລີຍແຫຼະ. ຖ້າທຽບກັບປະເທດອື່ນໆ ຄືທີ່ມັນໄດ້ເວົ້າໄປເນາະ ຕົວເລກທີ່ມັນມະຫັດສະຈັນ ແລ້ວກໍມີສິ່ງຫຼາຍ ແຕ່ວ່າສຳລັບໄທກໍຄືເປັນຕົວເລກທີ່ປົກກະຕິ ໜຶ່ງອາທິດທ່ານຜູ້ຊົມ 600,000 ກວ່າຄົນ ຕ່າງຊາດເຂົ້າມາທ່ຽວປະເທດໄທເນາະ. ເບິ່ງຈາກວິດີໂອລ່າສຸດນີ້ກໍໜ້າຈະ 24 ຊົ່ວໂມງບໍ່ທ່ານຜູ້ຊົມ ທີ່ວ່າຄົນໜາແໜ້ນຂະໜາດນີ້ນະ. ອັນນີ້ແມັກລືມຄິດເນາະ ແລ້ວກໍພໍດີແມັກເບິ່ງວິດີໂອນີ້ ແມັກກໍຄິດຂຶ້ນໄດ້ເລີຍວ່າ ປົກກະຕິນີ້ແມັກເຫັນແຕ່ຕອນເວັນແມ່ນບໍ່? ເຫັນແຕ່ຕອນກາງວັນ ວ່ານັກທ່ອງທ່ຽວນັ້ນລົ້ນສຸວັນນະພູມເຖິງຂະໜາດນີ້ທ່ານຜູ້ຊົມ ກໍຄືໜາແໜ້ນ ແລ້ວກໍແອອັດ. ແມັກຢາກຮູ້ວ່າຕອນກາງຄືນນີ້ມັນໜາແໜ້ນແບບນີ້ບໍ່? ເພາະວ່າອາດຈະມີຖ້ຽວບິນເນາະ ທັງກາງວັນ ແລ້ວກໍກາງຄືນກໍຄ່ອນຂ້າງຈະໜາແໜ້ນ. ຢາກຮູ້ວ່າມັນໜາແໜ້ນເທົ່າກາງວັນບໍ່ ຫຼືວ່າອາດຈະບໍ່ທໍ່ເນາະ ແຕ່ກໍຍັງມີຄວາມໜາແໜ້ນຢູ່ທ່ານຜູ້ຊົມ. ກໍລອງຄອມເມັນເຂົ້າມາແລກປ່ຽນພູດຄຸຍກັນທ່ານຜູ້ຊົມ. ຂໍຂອບໃຈລ່ວງໜ້າເນາະ ສຳລັບຄຳຕອບທີ່ແມັກໄດ້ຖາມໄປທ່ານຜູ້ຊົມ. ແລະ ສຳລັບແນວໂນ້ມສັບດາຖັດໄປທ່ານຜູ້ຊົມ ຄາດວ່ານັກທ່ອງທ່ຽວນັ້ນຈະຊົງຕົວເນາະ ກໍຄືຢູ່ຄົງທີ່ທ່ານຜູ້ຊົມ ໂດຍມີປັດໄຈສະໜັບສະໜູນໄດ້ແກ່ ມາດຕະການພາບລັກການທ່ອງທ່ຽວທີ່ວ່າປອດໄພ. ແນ່ນອນເນາະວ່າໄທນັ້ນບໍ່ໄດ້ມີຄວາມຂັດແຍ່ງກັບປະເທດໃດນັ້ນແຫຼະ ຖ້າບໍ່ນັບກັບ ນັ້ນແຫຼະ ມີເລື່ອງກັບປະເທດຂ້າງໆບ້ານທີ່ເຮົາຫາກໍສະຫງົບໄປແລ້ວທ່ານຜູ້ຊົມ. ແລ້ວກໍມາດຕະການພາບລັກຄວາມປອດໄພນີ້ແມັກກໍໄດ້ເວົ້າໄປເມື່ອກີ້ແລ້ວເນາະ. ມາດຕະການອຳນວຍຄວາມສະດວກໃນເລື່ອງຂອງການເດີນທາງ, ການຍົກເວັ້ນບັດ ຕມ.6 ທ່ານຜູ້ຊົມ, ການເພີ່ມຖ້ຽວບິນຂອງສາຍການບິນ ກໍຖ້າວ່າຄົງຕົວ ແນ່ນອນແຫຼະວ່າກໍເປັນເລື່ອງທີ່ຖ້າທຽບກັບສະຖິຕິທີ່ຜ່ານມາອາດຈະບໍ່ໄດ້ເພີເຟັກ ບໍ່ໄດ້ດີເນາະ ເພາະວ່າມັນມີຈຳນວນທີ່ວ່າລົດລົງ ແຕ່ວ່າມັນກໍໂອເຄແມ່ນບໍ່? ສຳລັບ 2 ເດືອນກັບ 1 ອາທິດ 7 ລ້ານກວ່າຄົນຫັ້ນນະ ສະເລ່ຍກໍຄືເດືອນໜຶ່ງ 3,500,000 ກວ່າຄົນ ທ່ານຜູ້ຊົມ. ຖ້າເຮົາຕັດຊ່ວງທີ່ມັນເປັນຊ່ວງໄຮ ຊ່ວງໂລເນາະ ເຮົາມາສະເລ່ຍກັນ ຢ່າງຂີ້ຮ້າຍຕ່ຳສຸດນີ້ 3 ລ້ານຕໍ່ເດືອນແມ່ນບໍ່? ປີໜຶ່ງກໍ 36 ລ້ານ ນັ້ນແຫຼະ ກໍຄືເປັນສະຖິຕິທີ່ວ່າເບສິກ ກໍຄືທົ່ວໄປສຳລັບໄທ 36 ລ້ານຕໍ່ປີ ທ່ານຜູ້ຊົມ ຂໍອະໄພວ່າຕໍ່ຄົນ 36 ລ້ານຄົນຕໍ່ປີ ທ່ານຜູ້ຊົມ. ຖ້າວ່າສະເລ່ຍເດືອນລະ 3 ລ້ານຄົນ ເອົາຊ່ວງໄຮ ຊ່ວງໂລມາສະເລ່ຍກັນ ແຕ່ວ່າອາດຈະກາຍເນາະ ກໍຕ້ອງລໍລຸ້ນກັນ ທ່ານຜູ້ຊົມ. ກໍຄືເປັນຕົວເລກທີ່ມັນ ນັ້ນແຫຼະ ມັນເບີຕົ້ນຂອງໂລກຢູ່ລະ ບໍ່ວ່າຈະເປັນ 35 ລ້ານ ຫາ 40 ລ້ານຄົນ ກໍເປັນຕົວເລກທີ່ມັນເປັນໄປໄດ້ສຸດໆ ແລ້ວກໍເບສິກສຳລັບການທ່ອງທ່ຽວຂອງໄທ ທ່ານຜູ້ຊົມ. ກໍລະດັບໂລກຫັ້ນແຫຼະ ສະຫຼຸບແລ້ວກໍຄືປະມານກໍແລ້ວກັນ. ສຳລັບການພູດຄຸຍຮອດ EP ນີ້ກໍບໍ່ໄດ້ມີຫຍັງຫຼາຍເນາະ ກໍເປັນການອັບເດດຕົວເລກ ແລ້ວກໍພູດຄຸຍກັນເລັກນ້ອຍ ພ້ອມກັບນີ້ກໍຄືວິດີໂອສະຖານະການຂອງສະໜາມບິນສຸວັນນະພູມປັດຈຸບັນເນາະ 2-3 ວັນທີ່ຜ່ານມາ ທ່ານຜູ້ຊົມ. ກໍນັກທ່ອງທ່ຽວຍັງໜາແໜ້ນຢູ່ສຳລັບການທີ່ມາທ່ຽວປະເທດໄທ. ແລະ EP ນີ້ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີຕົວໃດຈະມາພູດຄຸຍ ຫຼືວ່າແລກປ່ຽນກັນ ກໍເຕັມທີ່ທີ່ກໍຄອມເມັນ ທ່ານຜູ້ຊົມ ແລກປ່ຽນພູດຄຸຍກັນ ແມ່ນກໍຈະຫາເວລາມາຕອບຄອມເມັນກັບທ່ານຜູ້ຊົມໃຫ້ຄົບທຸກຄົນເນາະ. ສຳລັບທ່ານໃດທີ່ແມ່ນອາດຈະບໍ່ທັນຕອບ ຫຼືວ່າຍັງບໍ່ທັນອ່ານ ກໍຕ້ອງຂໍອະໄພ ເພາະວ່າມີຫຼາຍຄອມເມັນ ແລ້ວກໍແມັກກໍຄາທຸລະ. ແຕ່ວ່າທີ່ແນ່ກໍຄືທຸກຄອມເມັນແມັກໄດ້ໄລ່ອ່ານທຸກຄອມເມັນ ອາດຈະບໍ່ທັນຕອບທຸກຄອມເມັນ ແຕ່ວ່າແມັກໄດ້ອ່ານທຸກຄອມເມັນຢ່າງແນ່ນອນ ທ່ານຜູ້ຊົມ. ຂໍຂອບໃຈ ແລະ EP ນີ້ພົບກັນໃໝ່ໃນ EP ຕໍ່ໄປ.